າຜ້າຫົ່ມຍັດໃສ່ໃນເຕັນເລີຍ. ໃສ່ຜັກຫອມລົງ. ທຸກຄົນຍິນບໍ່? ສຽງນົກຜີຮ້ອງ. ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກໃຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບຄືນນີ້ນີ້ ເຮົາຊິພາເມຍມານອນຢູ່ເທິງສວນມັນ ເທິງສວນມັນ ຄືຢູ່ລຸ່ມເຮົາກໍຕາກມັນ. ອັນນີ້ກໍແມ່ນຈັກສັບມັນ ຫຼືວ່າຈັກອັນເຮົາຜ່ານມັນ. ເຮົາຊິພາເມຍນອນກໍບໍລິເວນນີ້ແຫຼະເນາະ ຊິເອົາເຕັນມາກາງເນາະ. ເຕັນເຮົາຊື້ໃໝ່ ມານອນຢູ່ສວນມັນເປັນຄືນທຳອິດເລີຍເນາະ. ແລ້ວກໍຊິເບິ່ງມັນທີ່ເຮົາຕາກໄວ້ຢູ່ນີ້ ຖ້າວ່າຕອນແລງ ຫຼືວ່າກາງຄືນຝົນຕົກ ເຮົາກໍເກັບມ້ຽນ, ຖ້າວ່າຝົນບໍ່ຕົກ ເຮົາກໍບໍ່ໄດ້ອັນເກັບມ້ຽນ ຕາກໄວ້ແບບນັ້ນແຫຼະເນາະ. ແລ້ວໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່. ອັນນີ້ບ່ອນໜຶ່ງເຮົາຕາກມັນ ມັນອັນນີ້ເຮົາກໍຍັດໃສ່ກະສອບຮຽບຮ້ອຍ ແຕ່ວ່າມັນປຽກ ມັນເອົ້າເນາະ ເຮົາກໍເລີຍຖອກອອກອີກ ຕາກໃໝ່ ແລ້ວກໍຢູ່ລຸ່ມອີກສອງຜ້າບັດເຮົາຕາກໄວ້. ຖ້າຫຼາຍວັນຄົນຫວຽດບໍ່ມາຊື້ອີກ ໂອ້ຍ ຕາຍແລ້ວ. ຊຸດກ່ອນຫັ້ນເພິ່ນວ່າມື້ອື່ນ ມື້ອື່ນຕົວເອງຊິມາຊື້ ແຕ່ຖ້າໄປຖ້າມາບໍ່ເຫັນເນາະ. ມັນນີ້ແຫ້ງດີ ມັນແຫ້ງດີ ແຕ່ວ່າເມື່ອເຮົາຍັດໃສ່ກະສອບ ເຮົາປົກອັນນັ້ນແຜ່ຢາງ ມັນກະເອົ້າອີກເນາະ. ບໍ່ວ່າແຕ່ມັນ ເຂົ້າຄືກັນ ເຂົ້າທີ່ເຮົາເກັບກ່ຽວຈາກໄຮ່ ຖ້າວ່າເຮົາກອງໄວ້ເປັນກະສອບ ແບບວ່າມັນເອົ້າ ມັນຮ້ອນຢູ່ໃນເນາະ. ເຮົາເຮັດບ່ອນເຮົາຄ້າງໝໍ້ ຢູ່ນີ້ເຮົາໃສ່ໄຟ ໃສ່ຟືນ ເພື່ອເຮົາຕົ້ມເຂົ້າ ຫຼືວ່າຫຸງເຂົ້າ. ເອົາເຂົ້າເຈົ້າມາຫຸງກ່ອນ. າຊິເອົາເຕັນມາກັງກັບບ່ອນນີ້ແຫຼະເນາະ. ແລ້ວກ່ອນເຮົາຊິເອົາເຕັນມາກັງໄວ້ເນາະ ກໍແມ່ນເຮົາຕ້ອງໄດ້ຕັດໃບໄມ້ມາປູກ່ອນເນາະ ເພື່ອບໍ່ໃຫ້ເຮົານອນມັນເຈັບ. ປູບໍລິເວນນີ້ ນີ້ ບໍລິເວນທີ່ເຮົາກັງເຕັນຫັ້ນແຫຼະ. ສ່ຳນີ້ແຫຼະ ເຮົາປູໃບໄມ້ ສ່ຳພໍດີເຮົາກາງເຕັນນີ້. ອັນນີ້ແຫຼະ ເຕັນທີ່ຂ້ອຍຊື້ໃໝ່ ຂ້ອຍຊື້ຊ່ວງຂ້ອຍລົງເມືອງວັນກ່ອນ. ລອງເອົາມາໃຊ້ເປັນຄືນທຳອິດ. ໂອ້ ມີເຫຼັກພ້ອມ. ເຮົາກໍບໍ່ເຄີຍກາງເຕັນເດ້ ຊິລອງເນາະ ລອງກາງວ່າຊິເປັນຫຼືບໍ່. ໂອ້ ເອົ້າ ນີ້ ໄມ້ ມັນເປັນຈັ່ງຊີ້. ໂອ້ ຍັງກິ່ນຫອມໄໝ້ຢູ່ ກະຢາກເໝືອນຄືຜ້າບັດຫັ້ນແຫຼະເນາະ. ຖ້າວ່າຝົນຕົກກໍໜ້າຈະບໍ່ປຽກ. ເຄີຍນອນແຕ່ເຕັນຂອງບໍ່ເປືອກ ແຕ່ວ່າເຮົາຍັງບໍ່ທັນໃຊ້ ເທື່ອທຳອິດ ລອງມາໃຊ້. ໂອ້ໂຫ ແພເບື້ອງລຸ່ມນີ້ໜາຂະໜາດ ເໝືອນຄືຜ້າບັດເລີຍ. ເບື້ອງເທິງນີ້ບາງ ນີ້ ແພມັນຄືອັນນັ້ນ ອັນກັນຈອງກັນຝົນນີ້ແຫຼະ. ເອົາເຫຼັກອັນນີ້ແຫຼະສອດໃສ່ ນີ້. ໂອ້ ມັນມີຍືດຢູ່ໃນ ສົງໄສເຮົາຊຸບເຂົ້າແບບນີ້ ເວລາເຮົາໃສ່ ຊຸບເຂົ້າແບບນີ້. ຕັ້ງໃຫ້ມັນສະເໝີ. ພໍດີຕາມໃບໄມ້ເຮົາປູ ຕັ້ງໄວ້. ໂອ້ຍ ເກືອບໃສ່ຜິດ. ຫວ່າງກີ້ນີ້ຊິເອົາໂຕນີ້ໄປສອດໃສ່ເບື້ອງນີ້ ເກືອບໄມ້ອັນນີ້ຫັກ. ອັນນີ້ມັດໄວ້. ເຄີຍໄປຢູ່ນຳບໍ່ເປືອກ ແຕ່ວ່າເຮົາບໍ່ເຄີຍກັ້ງ ມີແຕ່ບໍ່ເປືອກກັ້ງ. ໃສ່ເຫຼັກ ເອົາເຫຼັກມາສຽບໃສ່ບໍ່ໃຫ້ມັນທູດໄປທູດມາ. ເບື້ອງນີ້ດິນອ່ອນ ເຮົາສຽບໃສ່ເລີຍ. ຖືວ່າສຳເລັດເນາະ ເຮົາກັ້ງໄວ້ເຕັນ. ມາເບິ່ງດ້ານໃນນະ. ໂອ້ ໜ້ານອນຢູ່ແບບນີ້. ເອົາຜ້າຫົ່ມຍັດໃສ່ໃນເຕັນເລີຍ. ຜ້າຫົ່ມສອງຜືນ. ນອນສະບາຍຢູ່ແບບນີ້ ພໍດີນອນເລີຍສອງຄົນບໍ່ຄັບ. ຝົນຕົກກໍໜ້າຈະບໍ່ປຽກງ່າຍ ນອນໃນເຕັນ ແລ້ວກໍປອດໄພຈາກອັນມະແລງທີ່ມີພິດອີກເນາະ. ຖ້າວ່າຝົນຕົກເຮົາກໍປິດໂຕນີ້ໄວ້ ຖ້າວ່າຝົນບໍ່ຕົກເຮົາກໍນອນແບບນີ້ແຫຼະ ສະບາຍ ມັນຖ່າຍເທອາກາດງ່າຍ. ປະໄວ້ຢູ່ນີ້ ມີບ່ອນເກາະໄວ້ນີ້ ຝົນຕົກກໍໃສ່ໄວ້. ເຂົ້ານີ້ສຸກແລ້ວ ເຮົາຈະປົງອອກ ປົງໄວ້ຢູ່ນີ້ ແລະຕໍ່ໄປຊິເຮັດຂອງກິນຕໍ່ອີກ. ນ້ຳຟົດແລ້ວ ເຮົາຈະໃສ່ໄຂ່ໄກ່ລົງ. ໄຂ່ໄກ່ສອງຟອງ. ຕົ້ມໄຂ່ໄກ່ກ່ອນ ແລ້ວຈຶ່ງຄ່ອຍໃສ່ຜັກ ເພາະວ່າຜັກເຮົາກໍລວກເນາະ ລວກຈ້ຳແຈ່ວ. ໝາກຊູກິນີ ເຮົາເກັບມັນຍັງນ້ອຍ ແຕ່ວ່າມັນຊິເນົ່າເນາະ ຖ້າວ່າມັນບໍ່ເນົ່ານີ້ເຮົາຈະບໍ່ເກັບ. ເຮົາສັງເກດເບິ່ງມັນມີສິ່ງທີ່ມາຕອດເນາະ ກໍຄືຈຳພວກມະແລງມາຕອດ ມັນກໍເນົ່າເນາະ. ມັນນີ້ເຮົາໂຮມເຂົ້າ ຊ່ວງກາງຄືນມັນມີນ້ຳໝອກ ໂຮມເຂົ້າແລ້ວກໍປົກໄວ້. ຖ້າວ່າເຮົາຕາກໄວ້ແບບນີ້ ນ້ຳໝອກມັນຈະຕິດຄ້າງ. ກາງເວັນຈຶ່ງຄ່ອຍເອົາມາຕາກ ແຕ່ວ່າມັນກໍຊິເລີ່ມແຫ້ງແລ້ວ. ບາງທີມື້ອື່ນເຮົາກໍຍັດໃສ່ກະສອບຄືນ. ວນີ້ແຫຼະ ເຮົາປົກໄວ້ ພຽງແຕ່ວ່າມັນກັ້ນນ້ຳໝອກ. ຊິເອົາຫີນມາເຕັງ ຫຼືວ່າຕົ້ນອັນມັນເອງ ເຕັງໄວ້ບໍ່ໃຫ້ມັນປິວໄປເວລາລົມພັດ. ໂອເຄ ຮຽບຮ້ອຍ. ເອົາຜ້າບັດມາປູ ສະບາຍ ບ່ອນເຮົານັ່ງກິນເຂົ້າ ນັ່ງກິນເຂົ້າຢູ່ນີ້ແຫຼະ. ໃສ່ເລີຍ ຜັກກາດກັບອັນນັ້ນ ຍອດໝາກອຶ. ໄຂ່ກໍເຮົາຕົ້ມໄປກ່ອນ. ລໍຖ້າແຕ່ຂອງກິນສຸກ ຂອງກິນສຸກແລ້ວນີ້ ເຮົາຊິເອົາໜັງອີກມາຈີ່. ມື້ນີ້ນີ້ກິນຕົ້ມໄຂ່ ແລ້ວກະລວກຜັກ ກິນກັບໜັງ ແຈ່ວກະຕຳເອົາມາແຕ່ບ້ານຮຽບຮ້ອຍ. ຂອງກິນເຮົາຕົ້ມກະສຸກ ມີແຕ່ປຸງແຈ່ວອີກ ໃສ່ຜັກຫອມເທົ່ານັ້ນ ເພາະວ່າເຮົາຕຳມາຈາກບ້ານ ມີໝາກເຜັດ ເກືອ ແປ້ງນົວ. ຢູ່ນີ້ເຮົາໃສ່ອັນນັ້ນ ຫອມປ້ອມກັບຜັກບົ່ວ. ໜັງຄວາຍສອງເສັ້ນ. ໃສ່ຜັກຫອມລົງ. ບັນຍາກາດກໍຊິເລີ່ມມືດ ເລີ່ມມືດແລ້ວ. ໄຂ່ມັນຈະອອກສີຂຽວໆ ເພາະວ່າມັນແຕກ ນ້ຳຜັກມັນຈະເຂົ້າໄປໄດ້ເນາະ. ສຳລັບອາຫານຕອນແລງວັນນີ້ ຫຼືວ່າຄືນນີ້ນີ້ ກໍໄດ້ແຕ່ສ່ຳນີ້ແຫຼະ ລວກຜັກ ຈ້ຳແຈ່ວ ໄຂ່ສອງຟອງ ແລ້ວກະໜັງອີກສອງເສັ້ນ ກິນກັບເຂົ້າຈ້າວ. ເມຍຈັດພາເຂົ້າກໍສຳເລັດລຽບຮ້ອຍ. ມາ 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 ທຸກຄົນມາກິນເຂົ້າແລງ ຫຼືວ່າເຂົ້າກາງຄືນ. ດົນໆເທື່ອໜຶ່ງພາເມຍໄປນອນໃນປ່າ ຫຼືວ່າຢູ່ເທິງໄຮ່ເທິງສວນ. ສຽງຄັນຄາກຮ້ອງ. ເຂົ້າສ່ຳນີ້ພໍດີກິນ ຮູ້ສຶກວ່າບໍ່ຢາກແລ້ວ ຊິເລີ່ມອີ່ມແລ້ວ. ສຽງອີ່ຫຍັງທີ່ໃນບ້ານເຮົາ ເຂົາຮ້ອງໂຫ່ແຮງນີ້ ເຮົາຈະໄດ້ຍິນເບິດ ເພາະວ່າເຮົາຢູ່ທີ່ສູງ. ກິນເຂົ້າກໍພໍດີອີ່ມ. ອາກາດເຢັນດີ ຊົມບັນຍາກາດຊ່ວງກາງຄືນ ຍິນແຕ່ສຽງຄັນຄາກ ຫຼືວ່າຄາງຄົກມັນຮ້ອງ ສົງໄສຫ້ວຍເບື້ອງນັ້ນມັນຮ້ອງ. ບາງຄັ້ງກໍມີນົກຜີມັນຮ້ອງຢູ່ເທິງ ມັນຮ້ອງບາງຄັ້ງ ບາງຄັ້ງມັນຮ້ອງຢູ່ໄກ. ນັ່ງພັກຜ່ອນກ່ອນ. ບັນຍາກາດຢູ່ໃນເຕັນຄັກຂະໜາດ ໜ້ານອນອີ່ຫຼີ. ເຕັນລຸ້ນນີ້ນີ້ ຖ້າວ່າຝົນຕົກກໍໜ້າຈະບໍ່ປຽກງ່າຍ ເພາະວ່າເບື້ອງເຮົານອນເບື້ອງລຸ່ມນີ້ ມັນເປັນຄືຜ້າບັດເລີຍ. ສົງໄສນີ້ມັນກັນນ້ຳຝົນ. ແບບນີ້ຖ້າວ່າເຮົາເອົາໄປນອນປ່ານີ້ກະສາມາດກັນຝົນໄດ້ຢູ່ ຖ້າວ່າເຮົາມີຜ້າບັດທີ່ເຮົາກາງຕື່ມອີກ ໜ້າຈະບໍ່ປຽກງ່າຍ ນອນໄດ້ປອດໄພດີ. ບໍ່ເຫັນໜູ. ເຮົາອອກໄປຍ່ຽງເບິ່ງ ຄິດວ່າມີໜູມັນຊອກຫາກິນມັນທີ່ເຮົາຫຼົກບໍ່ເບິດ ແຕ່ກໍບໍ່ເຄີຍເຫັນ. ສ່ວນຫຼາຍມັນທີ່ເຮົາປູກຢູ່ເທິງໄຮ່ອັນນີ້ນີ້ ບໍ່ຄ່ອຍມີໜູມາກັດມາກິນ. ຖ້າວ່າປ່າແບບເຮົາທາງໄກຈາກບ້ານນີ້ ໜ້າຈະມີແລ້ວເນາະ ໜູມາກັດມາກິນ. ພຸ້ນຢູ່ລຸ່ມ ສຽງຄັນຄາກຮ້ອງ. ທຸກຄົນຍິນບໍ່? ສຽງນົກຜີຮ້ອງ ມັນຮ້ອງວ່າ ກະວຶກ ກະວຶກ ກະວຶກ. ສຽງມັນຮ້ອງຢູ່ພາກນັ້ນ. ມັນຮ້ອງແຕ່ບາງຊ່ວງ ມັນບໍ່ໄດ້ຮ້ອງຕະຫຼອດ. ຖ້າວ່າມັນມາຮ້ອງໃກ້ໆນີ້ກໍເປັນຕາຢ້ານໄດ໋ ແຕ່ວ່າອັນນີ້ມັນຮ້ອງຢູ່ໄກ. ມັນຮ້ອງອີກ. ຄັນຄາກມັນຮ້ອງໃນໜອງນັ້ນ ມີແຕ່ເຮົາຊິຈອບໄປເບິ່ງ ແລ້ວກໍໄປເຍືອງເລີຍເນາະ. ເຮົາຍ່າງໄປມືດໆ. ເຮົາຍັງບໍ່ທັນໄຕ່ໂຄມ ຮອດນັ້ນຈຶ່ງຄ່ອຍໄຕ່. ມັນມິດອີກ ເພາະວ່າມັນຮູ້ເຮົາມາ. ເຕັມເລີຍສຽງຂຽດ. ບັດເຮົາມາໃກ້ໆນີ້ມັນຮູ້ຈັກຄືກັນເນາະ ມັນງຽບເລີຍ ມັນບໍ່ ມັນໄດ້ສຽງຫຍັງເລີຍເນາະ. ເຍືອງເບິ່ງດີໆ ຢູ່ໃສແທ້ຄັນຄາກຫັ້ນ ມັນຮ້ອງຫຼາຍຂະໜາດຢູ່ນີ້. ບໍ່ວ່າມັນລົງມຸດນ້ຳ. ສ່ວນຫຼາຍໄຂ່ມັນເບື້ອງນັ້ນ. ນີ້ໆໆ ໂອ້ ມັນລົງມຸດນ້ຳ. ເມຍໄດ້ຈັບຮຽບຮ້ອຍ ຄັນຄາກ. ເອົາ ເຫັນແຕ່ຕົວດຽວ ມັນຮ້ອງເມື່ອກີ້ຄືຫຼາຍ. ປາກໍຕາຍໂຕໜຶ່ງ. ນີ້ທຸກຄົນເຫັນບໍ່? ລູກຄັນຄາກ. ຄັນຄາກນີ້ບາງຄົນກໍບໍ່ກິນ ແຕ່ວ່າຢູ່ບ້ານເຮົານີ້ເຂົາກິນນະ ຄັນຄາກ. ຂຽດໂມ້ ຮະ ມັນໂດດລົງໜອງ. ສຽງຄັນຄາກຮ້ອງຄືຫຼາຍໂຕ ພັດມາເຍືອງເບິ່ງນີ້ເຫັນແຕ່ໂຕດຽວ. ສົງໄສມັນຍິນເຮົາຍ່າງມານີ້ ມັນລົງມຸດ ມັນມຸດບ່ອນເລິກ ເຮົາບໍ່ເຫັນ. ບາງທີກະເມຍເຫັນຊ່ວງມັນລອຍນ້ຳຫັ້ນແຫຼະ ມັນຊິມຸດໄປບ່ອນນ້ຳເລິກຫັ້ນ. ໄດ້ຈັບແຕ່ໂຕດຽວ. ຮະ ຂຽດ ຂຽດນ້ອຍ ກະຢ່າລະ ປະໄວ້ ຂຽດນ້ອຍບໍ່ຕ້ອງເອົາກະໄດ້ ໃຫ້ມັນຮ້ອງຢູ່ໃນໜອງ ໃຫ້ມັນຢູ່ແບບທຳມະຊາດ. ປາມັນຕາຍ ບໍ່ຮູ້ວ່າສາເຫດຍ້ອນຫຍັງມັນຈຶ່ງຕາຍ. ໄປ ກັບບາດນີ້. ຖຽງເຮົາເຮັດກໍຍັງບໍ່ທັນສຳເລັດ. ຖ້າວ່າເຮົາເຮັດຖຽງສຳເລັດນີ້ ເຮົາຊິພາເມຍມານອນຖຽງໃໝ່ເລີຍ. ແຕ່ຕອນນີ້ນີ້ຍັງບໍ່ທັນສຳເລັດເທື່ອ. ເຮົາເອົາກະພາກມາປູຮຽບຮ້ອຍ. ນີ້ ມື້ອື່ນ ມື້ຮື ເຮົາຈຶ່ງຄ່ອຍເອົາຫຍ້າຄາມາມຸງ. ຄວາມກວ້າງຂອງຖຽງກະເພີ່ມອີກ 30 ຊັງຕີເນາະ ຄວາມກວ້າງ. ໂອເຄ ມີແຕ່ຊິກັບໄປເຕັນເນາະ ຫຼືວ່າທີ່ພັກຂອງເຮົາ. ພໍດີເຮົາກັບມາແຕ່ອອກໄປຫາເຍືອງ ກະຮອດ 9 ໂມງຫຍັງແລ້ວ ແຕ່ຊິເຂົ້າໄປບ່ອນນອນບ່ອນຢູ່ແລ້ວບາດນີ້. ເຂົ້າໄປນອນເບິ່ງ ເບື້ອງໃດ ຢາກນອນເບື້ອງໃດກໍໄດ້ ເບື້ອງປະຕູ ຫຼືວ່າເບື້ອງນັ້ນກໍໄດ້. ຖ້າວ່າເຮົານອນນີ້ ເຮົາຕ້ອງຮີບ 10 ຮີບ 10 ຄືນ. ອັນນີ້ນີ້ສະເພາະ 10 ທີ່ມີມຸ້ງນີ້. ຖ້າວ່າເຮົາບໍ່ຢາກໃຫ້ມັນເອົ້າຫຼາຍນີ້ ກະນອນແບບນີ້ລະ ພຽງເຮົາກັນຍຸງ. ຊ່ວງອາກາດຮ້ອນນີ້ນອນແບບນີ້ແຫຼະ ມັນຈຶ່ງຄັກ. ແຕ່ວ່າອາກາດໜາວນີ້ເຮົາຕ້ອງເອົາກັບໂຕນັ້ນຂຶ້ນ. ນີ້ ເຮົາລອງນອນກ່ອນ ສອງຄົນ ພໍດີເລີຍ ພໍດີນອນສະບາຍ ສອງຄົນ ບໍ່ຄັບ. ເບື້ອງນີ້ກະເບື້ອງອັນນັ້ນ ອາກາດມັນສາມາດອອກໄດ້ເນາະ. ເບື້ອງນີ້ຄືກັນ. ຕອນນີ້ນີ້ບໍ່ຮູ້ສຶກໜາວເລີຍ. ລຸກປິດໄຟກ່ອນ ແລ້ວຈຶ່ງຄ່ອຍເຂົ້າມານອນ. ໂອ້ຍ ເຂົ້າເຕັນແລ້ວຮູ້ສຶກອຸ່ນ. ນອນຫຼັບສະບາຍຢູ່ແບບນີ້ ບໍ່ຮູ້ສຶກໜາວດອກ. ແຕ່ວ່າເຮົາເຂົ້າໄປນອນໃນເຕັນນີ້ ບໍ່ຮູ້ສຶກຢ້ານປານໃດ. ຖ້າວ່າເຮົາເຂົ້າປ່າເລິກ ເຮົານອນຢູ່ໃນເຕັນກະບໍ່ຢ້ານປານໃດ. ແຕ່ວ່າມັນໄດ້ບັງແລ້ວ. ສຽງນົກຜີ ສົງໄສມັນຮ້ອງທັງຄືນເລີຍ. ຍ່ຽງເບິ່ງຂ້າງນອກກ່ອນ. ເອົ້າ ສຽງນົກຜີດັງແຮງອີກ ມັນຮ້ອງ. ຕອນນີ້ກໍເວລາ 10 ໂມງ ເຮົານອນຍັງບໍ່ທັນຫຼັບ ແບບວ່າເຮົາຄິດວ່າຊິຕັ້ງໃຈຫຼັບ ແລະ ຍິນແຕ່ສຽງນົກຜີມັນຮ້ອງ. ນອນກ່ອນ. ງຽບອີ່ຫຼີ ມີແຕ່ຍິນສຽງຈິງລໍຈິງຫຼີດມັນຮ້ອງ. ອອກມາເບິ່ງບໍລິເວນອັນນັ້ນ ເຕັນທີ່ເຮົາກາງໄວ້. ໜ້າຈະບໍ່ມີຫຍັງ ປອດໄພດີ. ຕອນນີ້ກໍເວລາ 12 ໂມງ ເຮົາຕື່ນຂຶ້ນມາ ອອກມາເບິ່ງບັນຍາກາດຂ້າງນອກ. ໂອເຄ ນອນຕໍ່. ຮອດ 12 ໂມງນີ້ຮູ້ສຶກເຢັນໜ້ອຍໜຶ່ງ ແຕ່ເຮົາເຂົ້າໄປໃນເຕັນກະອຸ່ນເນາະ.